ຕອນນັ້ນ ຕອນເຮົາໄປເນາະ ຕອນເຮົາໄປຕະຫຼາດ ມີຄົນດຽວ ສອງຄັນ ມີລົດຄັນດຽວ ສອງຄັນ ສອງຄັນນະ ສອງຄັນ ຕອນນີ້ຄັນທີສາມແມ່ນລົດ SUV ລົດນີ້ແມ່ນລົດມາຮັບໂຕລະ ລົດໃຫຍ່ນີ້ ສົງໄສເອົາໄປພ້ອມລະ ແມ່ນລະ ກໍສົງໄສເຂົາເຈົ້າມາຊອກຫາເລີຍນະ ແມ່ນໆໆ ມາຫຼາຍຄົນເນາະ ເຂົາມາແບັກອັບກັນຫັ້ນນະ ສົງໄສໂທເອົາກັນມາເພີ່ມ ແມ່ນ ມາເພີ່ມມາຄົ້ນ ເຮົາຮູ້ວ່າບ້ານຫຼັງນີ້ເປັນຄົນເມັກຊິກັນ ຫຼືວ່າລາຕິໂນ ປະເທດໃດປະເທດໜຶ່ງ ເພາະວ່າເຂົາເຈົ້າຜິວໜັງຄືກັນ ແມ່ນໆ ເຮົາບໍ່ສາມາດຮູ້ໄດ້ດອກ Spanish people ແຕ່ວ່າເຮົາກໍຮູ້ ເພາະວ່າສາຍນີ້ເຮົາ ໄອ້ອຸ່ນ ມື້ກີ້ນີ້ເຮົາຂີ່ລົດກາຍມາ ສົງໄສວ່າແມ່ນລົດຂອງພວກໄອສ໌ເນາະ ແມ່ນ ເຮົາລອງກັບຄືນໄປເບິ່ງເນາະ ວ່າແມ່ນແທ້ຫຼືບໍ່ແມ່ນເນາະ ພີ່ນ້ອງເນາະ ຢູ່ແຖວ Hawthorne City Texas ແມ່ນໆ ເຮົາຄິດວ່າພວກໄອສ໌ມາ ມາກວດຄົ້ນເນາະ ເຮົາເບິ່ງທາງໜ້າເບິ່ງດູ ເປີດກ້ອງໄປທາງໜ້າ ຕຳຫຼວດມັນຈະມີແສງໄຟບັກຫຼາຍ ເນາະ ໄຟຍິບຍັບເນາະ ແມ່ນແລ້ວ ນີ້ຢູ່ເບື້ອງຂວາມືສອງຄັນ ໂອ້ ແມ່ນລະ ຂຽນເສື້ອວ່າໄອສ໌ ເອົ້າ ຄັນໄອສ໌ເຂົາຄືໃສ່ເສື້ອສີນັ້ນວະ Yes ຄວນທີ່ເຂົາເຈົ້າໃສ່ຊຸດສີນ້ຳຕານບໍ່ແມ່ນຫວາ? ບໍ່ ບໍ່ ອໍ ແມ່ນລະພີ່ນ້ອງ ໂອ້ ເຂົາຂີ່ລົດແບບທຳມະດາມາເນາະ ມັນບໍ່ແມ່ນລົດຕຳຫຼວດ ແຕ່ວ່າກໍມີໄຟ ໂອ້ ລະວັງເດີ ອັນນີ້ເຮົາຮູ້ແຕ່ວ່າຄົນລາຕິໂນ ຫຼືວ່າເມັກຊິກັນຈັ່ງຊີ້ນະ ແມ່ນໆໆ ເບິ່ງເດີ ເຮົາໄປອີກຟາກໜຶ່ງ ເຮົາຊິເຫັນບໍ່ວະ? ຫຼືວ່າເຂົາມີຄົນຟ້ອງບໍ່ ພວກນີ້ຈັ່ງມາ ຫຼືວ່າເຂົານຳມາວະ? ບາງເທື່ອເຂົາອາດຈະຮູ້ ເຂົາອາດໄດ້ຍິນຂ່າວເນາະ ນີ້ທາງໜ້ານີ້ ອັນຕອນນີ້ເຮົາກໍຢູ່ຖະໜົນ Dent Highway Denton Highway ຫຼື 377 ນີ້ຢູ່ເບື້ອງຊ້າຍມືນີ້ ຕຳຫຼວດ ມີໄຟ ນີ້ສອງ ຄື police ຄື police ແຕ່ວ່າລົດໄອສ໌ ມີເຫດການແລ້ວ ມີເຫດການແລ້ວພີ່ນ້ອງ ເຫັນເສື້ອໝໍຜູ້ຊາຍຂຽນວ່າໄອສ໌ ເຮົາຮູ້ວ່າແນ່ນອນພວກໄອສ໌ ໂອ້ ແນ່ນອນ ມີໂຕນເດ້ ມາຈັບເອົາຢູ່ບ້ານເລີຍ ອັນນີ້ກໍແມ່ນເຫດການສົດເນາະ ແມ່ນ ອັນນີ້ເຫດການບັງເອີນ ເປັນເຫດການສົດ ເຮົາຂີ່ລົດກາຍມາແລ້ວເຮົາພໍ້ເນາະ ພີ່ນ້ອງເນາະ ຊ່ວງນີ້ກໍລະມັດລະວັງເດີ ຊ່ວງນີ້ນະເນາະ ສິ່ງທີ່ບໍ່ຄາດຝັນມັນອາດຊິເກີດຂຶ້ນເນາະ ສິ່ງບໍ່ແນ່ນອນຄືສິ່ງທີ່ແນ່ນອນ ກໍຄືເຮົາວ່ານັ້ນແຫຼະ ກໍຊິແມ່ນ ເຂົາເຈົ້າ ພວກໄອສ໌ມາບັດນີ້ນະ ເຂົາເຈົ້າ ເຂົາມີລາຍຊື່ ລາຍຊື່ ເພາະວ່າ ທູ ທຣຳ ລາວເລັ່ງດ່ວນຈັບຫຼາຍໄດ້ຍິ່ງດີ ເພາະວ່າຜູ້ທຳອິດທີ່ເປັນນາຍຄອບຄົວພວກໄອສ໌ນະ ລາວ ລາວໄລ່ອອກແລ້ວ ໄລ່ອອກແລ້ວ ເອົາຄົນໃໝ່ເຂົ້າມາ ບັດນີ້ນາຍໃໝ່ມາ ເພາະວ່າຕ້ອງໄດ້ເຮັດຕາມຄຳສັ່ງຂອງຈາກທູ ທຣຳ ສະແດງວ່າຄົນເກົ່ານີ້ບໍ່ໄດ້ໃຈ ບໍ່ໄດ້ໃຈ ສະແດງວ່າຄົນເກົ່ານີ້ຍັງມີຄວາມປານີປານອມ ແມ່ນໆ ເຮັດບໍ່ໄດ້ໃຈ ແຕ່ຜູ້ໃໝ່ຕ້ອງໄດ້ເຮັດ ເພາະວ່າ ຕ້ອງໄດ້ເດັດຂາດ ຕ້ອງໄດ້ເດັດຂາດ ເພາະວ່າຫົວໜ້າສັ່ງ ແມ່ນແລ້ວ ເພາະວ່າຄັນບໍ່ເດັດຂາດຊິເສຍລ້າເສຍການ ແມ່ນ ແມ່ນ ມື້ນີ້ກໍມື້ວັນທິດເນາະພີ່ນ້ອງເນາະ ແມ່ນ ແລ້ວອີກຢ່າງໜຶ່ງ ເຮົາກໍໄດ້ຍິນຂ່າວວ່າພໍ່ຕູ້ທຣຳເນາະ ນອກຈາກວ່າລາວ lay off ຄົນທີ່ແບບວ່າໄລ່ຄົນທີ່ເຮັດວຽກຈາກລັດຖະບານອອກ ຍັງບໍ່ແລ້ວ ລາວຍັງໄລ່ຄົນທີ່ເຮັດກ່ຽວກັບພວກກົງສຸນ ລາວໄລ່ lay off ພວກເຈົ້າໜ້າທີ່ທີ່ຢູ່ຕາມສະຖານທູດຂອງແຕ່ລະປະເທດນະ ໂອ້ ອອກ ເພາະວ່າຫຍັງ? ເນື່ອງຈາກວ່າເນາະ ພໍ່ຕູ້ທຣຳນີ້ລາວແບນ ກໍຄືວ່າລາວຍຸຕິການອອກວີຊາໃຫ້ບັນດາປະເທດທີ່ແບບວ່າປະເທດຕ້ອງຫ້າມເນາະ ທີ່ລາວບໍ່ຢາກໃຫ້ເຂົ້າ ປະເທດທີ່ຕໍ່ຕ້ານລາວຫັ້ນນະ ແມ່ນ ໃນເມື່ອວ່າລາວບໍ່ອອກ ລາວມີຄຳສັ່ງອອກມາວ່າບໍ່ອອກວີຊາໃຫ້ຄົນເຮັດການຢູ່ສະຖານທູດ ເຈົ້າໜ້າທີ່ກໍຢູ່ກິນເງິນເດືອນໄປລ້າໆເນາະ ລາວປິດບໍ່? ລາວປິດສະຖານທູດເລີຍບໍ່? ສະຖານທູດບໍ່ປິດ ແຕ່ວ່າລາວ lay off ພະນັກງານ ກໍຄື ອໍ ລາວໃຫ້ພະນັກງານບາງສ່ວນນັ້ນນະ ຍຸຕິການເຮັດວຽກ ກໍຄືແບບວ່າ lay off ຫຼືວ່າໃຫ້ໄລ່ອອກກໍວ່າແມ່ນເນາະ ທາງອ້ອມເນາະ. ແມ່ນໆ. ຜູ້ໃດທີ່ແບບວ່າຕຳແໜ່ງທີ່ບໍ່ໄດ້ກ່ຽວຂ້ອງຫັ້ນນະ ຕຳແໜ່ງໃດທີ່ບໍ່ສຳຄັນຈັ່ງຊີ້ ລາວກໍໃຫ້ອອກ. ວ້າວ ຈະຢ້ານເນາະ ພີ່ນ້ອງເນາະ. ທົ່ວໂລກເລີຍ. ທົ່ວໂລກ. ເອີ ດີແລ້ວລາວບໍ່ປິດສະຖານທູດຫັ້ນ. ໂອ້ ຫຍຸ້ງອີກ. ຄັນລາວປິດສະຖານທູດກໍຫຍຸ້ງອີກແລ້ວບາດນີ້ເນາະ. ຟັງໄປເລື້ອຍໆເນາະ ຕູ້ທຣຳນີ້ອາລະວາດ. ເອີ ມື້ນີ້ເຮົາຊິໄປ ນອກຈາກວ່າລາວປິດສະຖານ lay off ຄົນທີ່ເຮັດວຽກຢູ່ສະຖານທູດເນາະ ລາວຍັງປິດສະຖານີ Voice of America ແບບວ່າພວກອັນນ່າ ເຮັດກ່ຽວກັບພວກອັນ ກ່ຽວກັບສະຖານີນະ. ວ່າ ໂອ້ ພວກນັກຂ່າວນະ. ໂອ້ ໂອເຄ. ເອີ ອັນນີ້ລາວກໍປິດເນາະ. ໂອ້ ຫາກແຕ່ວ່າລາຍລະອຽດນັ້ນເຮົາຍັງບໍ່ຮູ້ ອັນນີ້ເຮົາ ຂ່າວຄ່າວໆທີ່ເຮົາເຫັນເນາະ ແຕ່ວ່າເຮົາຍັງບໍ່ໄດ້ໄປຟັງເອົາຂໍ້ມູນວ່າມັນເປັນແບບໃດ ຕົ້ນປາຍສາເຫດມາຈັ່ງໃດເນາະ ພີ່ນ້ອງເນາະ. ແຕ່ວ່າຕອນນີ້ເຮົາກໍມາສຳຫຼວດຕະຫຼາດເນາະ ຕະຫຼາດເອເຊຍຂອງເຮົາເອງ. ໄປ ເຂົ້າໄປເບິ່ງໃນຕະຫຼາດບັດນີ້. ໂອ້ ທຸກຄົນ ໄຟແສງສີ ໄຟແສງສີຂ້າງໜ້ານີ້ ຍັງບໍ່ໄດ້ໄປເທື່ອເດີ. ເຮົາໄປເລາະຕະຫຼາດມາແລ້ວເນາະ ແຕ່ວ່ານີ້ພີ່ນ້ອງ ອັນນີ້ແມ່ນ ໂອ້ ເຂົາໄປເອົາຄົນມາເພີ່ມ. ໂອ້ ເຫັນວ່າໄປຢູ່ 100 ເປີເຊັນ. ເຂົາໄປເອົາຄົນມາເພີ່ມ. ວ້າວ ມີນະ ມີນະ. ຕອນນັ້ນ ຕອນເຮົາໄປເນາະ ຕອນເຮົາໄປຕະຫຼາດ ມີຄົນດຽວ ສອງຄັນ ມີລົດຄັນດຽວ. ສອງຄັນ. ສອງຄັນນະ. ເອີ ສອງຄັນ. ເອີ ບັດນີ້ຄັນທີສາມແມ່ນລົດ SUV. ລົດນີ້ແມ່ນລົດມາຮັບໂຕລະ ລົດໃຫຍ່ນີ້. ສົງໄສເອົາໄປພ້ອມລະ. ແມ່ນລະ ກໍສົງໄສເຂົາເຈົ້າມາຊອກຫາເລີຍນະ. ແມ່ນໆໆ ມາຫຼາຍຄົນເນາະ ເຂົາມາແບັກອັບກັນຫັ້ນນະ. ເອີ. ສົງໄສໂທເອົາກັນມາເພີ່ມ. ແມ່ນ ມາເພີ່ມມາຄົ້ນ. ເຮົາຮູ້ວ່າບ້ານຫຼັງນີ້ເປັນຄົນ ອັນນ່າ ຄົນເມັກຊິກັນ ຫຼືວ່າລາຕິໂນ ປະເທດໃດປະເທດໜຶ່ງ ເພາະວ່າເຂົາເຈົ້າຜິວໜັງຄືກັນ. ແມ່ນໆ ເຮົາບໍ່ສາມາດຮູ້ໄດ້ເນາະ Spanish people. ເອີ ແຕ່ວ່າເຮົາກໍຮູ້ ເພາະວ່າສາຍນີ້ເຮົາໄປຄູດໄປມາ ໄປຕະຫຼາດຫັ້ນນະ. ແມ່ນ ເກືອບທຸກມື້. ແມ່ນ ແມ່ນ ເກືອບທຸກມື້ກໍແມ່ນ. ເພາະວ່າອ້າຍອຸ່ນໃຫຍ່ຢູ່ຄຸ້ມແຖວນີ້. ໂອ້ ແມ່ນ ແມ່ນແລ້ວ ໃຫຍ່ຢູ່ຄຸ້ມແຖວນີ້ ຖືກຕ້ອງ. ແມ່ນ. ເຮົາຮູ້ວ່າຄຸ້ມບ້ານແຖວໃດ ຄົນລາວ ຄົນຫວຽດຢູ່ຫັ້ນນະ ຄົນນັ້ນ ເຈົ້າຖິ່ນ ເຈົ້າຖິ່ນ. ຄົນຮິສແປນິກຢູ່ ແຕ່ຮູ້ແທ້ໆ ບ້ານຫຼັງນີ້ຄົນຮິສແປນິກຫັ້ນລະ. ແມ່ນແລ້ວ ຄັນເຮົາຊິວ່າຄົນເມັກຊິກັນ ບາງເທື່ອກໍມີຊາດອື່ນປົນເນາະ. ເອີ. ອັນນີ້ເຂົາເຈົ້າເວົ້າແບບລວມໆເນາະ ຄົນ ແມ່ນລະ Spanish people. ແມ່ນ. ແບບວ່າ ໃຫ້ລະມັດລະວັງເດີພີ່ນ້ອງເອີຍ ກຽມຕົວ ກຽມໃຈ. ໂອ້ ເຮົາບໍ່ນຶກບໍ່ຝັນວ່າເຂົາເຈົ້າຊິເອົາຕຳຫຼວດມາເພີ່ມ ພວກໄອສ໌ນະ ເຂົາຊິມາເພີ່ມ. ຄັນເຂົາມາເພີ່ມແນວນີ້ ສະແດງວ່າມັນອາດມີເຫດການອັນໃດອັນໜຶ່ງເກີດຂຶ້ນນັ້ນແຫຼະເນາະ. ແຕ່ຮູ້ແນ່ນອນ ເຂົາເຈົ້າມາຕາມ ຕາມຣີພອດ ເຂົາມີລາຍຊື່ຢູ່ໃນມືຂອງເຂົາຢູ່ແລ້ວ. ແມ່ນໆ. ຄັນເຂົາມາແບບນີ້ ສະແດງວ່າລາຍຊື່ອອກລະ ຫວຍອອກລະ. ເຂົາເຈົ້າຮູ້ທີ່ຢູ່ ຢູ່ໃສເດ້. ແມ່ນໆ ນີ້ແຫຼະເນາະ. ຕາມໄປໂຮງງານເນາະ ເຮົາກໍມີໝູ່ເມັກຊິກັນຄືກັນ ແລ້ວກໍວ່າໝູ່ບ້ານລາວກໍມີພວກໄອສ໌ຄືກັນ. ເອີ. ເຮົາກໍບໍ່ຢາກເຊື່ອເນາະ ໝໍນີ້ຕັ້ງເວົ້າເອົາບໍ່ ເພິ່ນວ່າ. ເອີ. ແຕ່ມື້ນີ້ເຮົາກໍມາເຈີຄວາມຈິງ ດຽວນີ້ເຂົາເຈົ້າມາເລາະຮອດຄຸ້ມບ້ານພວກ between North Richland Hill ກັບ Hawthorne ຢູ່ແຖວນີ້. ມາແລ້ວເດີພີ່ນ້ອງ. ມາແລ້ວ ມາຮອດຄຸ້ມແຖວນີ້ແລ້ວ. ພວກອັນນ່າ ຜູ້ໃດມີລິສ ກະບໍ່ເວົ້າໃຫ້ຢ້ານດອກ ທີ່ເຫັນຢູ່ໃນວິດີໂອຫັ້ນລະ. ແມ່ນເນາະ. ແລ້ວພວກໄອສ໌ ຕາມແບບວ່າເຂົາເຈົ້າມີຄວາມດັນອອກຈາກເຈົ້ານາຍເຂົາເຈົ້າຫັ້ນລະ ຄຳສັ່ງບອກວ່າໄປຈັບໄດ້ຫຼາຍໄດ້ຍິ່ງດີ. ແມ່ນ ເພາະວ່າກໍຄືເຮົາວ່ານັ້ນແຫຼະ ຕູ້ທຣຳລາວປ່ຽນຫົວໜ້າໄອສ໌ຄົນໃໝ່ ເພາະວ່າຄົນເກົ່າເຮັດວຽກບໍ່ທັນໃຈ. ແມ່ນ. ບັດນີ້ທັນໃຈບໍ່? ບັດນີ້ເຮົາເຫັນແຕ່ຢູ່ໃນຂ່າວເນາະ ເຮົາບໍ່ຄິດວ່າເຮົາຊິບັງເອີນໄດ້ມາພໍ້. ແມ່ນ ອັນນີ້ດ້ວຍຄວາມບັງເອີນ ມາພໍ້. າະດ້ວຍຄວາມບັງເອີນເນາະ ກໍຄືທຸກຄົນເຫັນລົດໄອສ໌ ມັນຄືລົດແບບຄົນທຳມະດາເນາະ. ແມ່ນ ຄືລົດທຳມະດາ ຄືເຂົາວ່າເນາະ. ແມ່ນ ມັນຈະບໍ່ມີປ້າຍຕິດວ່າແມ່ນໄອສ໌ ເພາະວ່າຫຍັງ? ເພາະວ່າຄັນມີປ້າຍຕິດ ຄົນມັນຊິໜີທັນ ເຂົາກໍເລີຍມາແບບຄືຄົນທຳມະດາ ແຕ່ວ່າເຂົາກໍຕິດໄຟເນາະ. ແມ່ນ ເວລາເຂົາມາຮອດເນາະ ມັນມີໄຟແສງສີຕິດມາ ເປັນລົດເຈົ້າໜ້າທີ່ເນາະ. ລົດສີແບບອອກຂຽວ ອອກດຳ ດຳ ສີເນວີ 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 ຄ້າຍໆເປັນສີດຳ. ລົດສີໝາກຄໍ່ເນາະ. ເອົາ ຈັ່ງໃດກໍຢ່າແລ້ວເນາະພີ່ນ້ອງເນາະ ເຮົາກໍຊິໄດ້ໄປ. ອັນນີ້ກໍເປັນພາບເຫດການຕົວຈິງທີ່ເຮົາມາພໍ້ແບບບັງເອີນເນາະ. ເຮົາກໍໄດ້ມີຄລິບໃຫ້ທຸກຄົນໄດ້ເຫັນວ່າມັນເກີດຂຶ້ນແທ້. ແມ່ນ ມັນມີຈິງເນາະພີ່ນ້ອງເນາະ. ອັນນີ້ ສ່ວນຫຼາຍເຮົາເຫັນຮູ້ແຕ່ຂ່າວຕາມທີ່ອອກທີວີ ຢູ່ເມືອງນັ້ນລັດນີ້ ແມ່ນ ພວກໄອສ໌ເຂົາເຈົ້າບຸກໄປຈັບເອົາ. ແມ່ນ ອັນນີ້ເຮົາເຫັນກັບຕາເນາະ. ແມ່ນ ກັບຕາ ແມ່ນແທ້ເດີ ແມ່ນແທ້ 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 ແມ່ນແທ້. ຝາກໄວ້ເນາະພີ່ນ້ອງເນາະ ຄັນມີຄລິບຫຍັງດີໆ ເຮົາກໍຊິມາລາຍງານເນາະ ຫຼືວ່າເຮົາຊິມາເລົ່າສູ່ກັນຟັງເນາະພີ່ນ້ອງເນາະ. ກໍດ້ວຍຄວາມເປັນຫ່ວງເປັນໃຍກັບປະຊາຊົນລາວເຮົາຢູ່ນີ້ເນາະພີ່ນ້ອງເນາະ. ແຕ່ຢ່າລືມເດີ ເຮົາກໍມີຄລິບອັນທີ່ວ່າກຽມພວກໄອສ໌ ກ່ອນພວກໄອສ໌ຊິມາຈັບນີ້ນະ. ເຮົາຕ້ອງຕຽມຕົວແບບໃດເນາະ. ກັບໄປເບິ່ງຄລິບຍ້ອນຫຼັງເດີວ່າເຮົາຊິກຽມຕົວແນວໃດ. ແມ່ນໆ ຝາກໄວ້ເນາະພີ່ນ້ອງເນາະ. ອັນນີ້ກໍເປັນອີກເຫດການໜຶ່ງທີ່ສອງຄົນເຮົາໄດ້ມາພໍ້ ແລ້ວກໍໄດ້ເກັບພາບເຫດການມາໃຫ້ເບິ່ງເນາະພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເດີ. ບາຍບາຍ. ບາຍ.